ກອງກາຍະສິນແຫ່ງຊາດ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ ຈັດການສະແດງພົບປະແລກປ່ຽນສິລະປະກາຍະສິນລາວ-ຫວຽດນາມ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໂຮຈິມິນ ຄົບຮອບ 135 ປີ. ການສະແດງດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 22 ພຶດສະພາ 2025 ຢູ່ກອງກາຍະສິນແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ບຸນ ເທແອງ ຜູ້ອຳນວຍການຄະນະກາຍະສິນ ແລະ ໂຮງລະຄອນຮ່າໂນ້ຍ, ທ່ານນາງ ວອນວິໄລ ລັດຖະຟ້າສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ ແລະ ນັກສະແດງກາຍະສິນຂອງລາວ ແລະ ຫວຽດນາມ ພ້ອມທັງມວນຊົນເຂົ້າຮ່ວມ. ການຈັດກິດຈະກຳສະແດງສິລະປະກາຍະສິນໃນຄັ້ງນີ້ ເພື່ອເປັນການສະເຫຼີມສະຫຼອງວັນຄ້າຍວັນເກີດປະທານໂຮຈິມິນຄົບຮອບ 135 ປີ, ທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງນັກສະແດງກາຍະສິນລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະ ແມ່ນການສະແດງຄວາມສາມັກຄີລະຫວ່າງກາຍະສິນຫວຽດນາມ ແລະ ກອງກາຍະສິນແຫ່ງຊາດລາວ ທີ່ມີມາແຕ່ເຫິງນານໃຫ້ໝັ້ນຄົງ ແລະ ແໜ້ນແກ່ນ, ທີ່ມີມາແຕ່ເຫິງນານໃຫ້ໝັ້ນຄົງທະນົງແກ່ນ ຈົນຊົ່ວຟ້າດິນສະຫຼາຍ. ດັ່ງບົດກອນທີ່ອ່ອນຊ້ອຍ ແລະ ມີຄວາມໝາຍຈາກການປະພັນຂອງປະທານໂຮຈິມິນທີ່ຍິ່ງໃຫຍ່ ໄດ້ປະພັນໄວ້ວ່າ: ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປິ່ນໄຕ່, ຫຼາຍນ້ຳໃຫຍ່ໂຄກຄ້ອຍ, ຂວາງກັ້ນກໍເດີນດັນດຸງໄປ, ສອງຊາດລາວຫວຽດໄດ້, ຝັງຄວາມຮັກຢູ່ໃນໃຈ, ໂຮງຮາທາງແມ່ຂອງ, ບໍ່ເລິກປູນປານໄດ້. ປະທານໂຮຈິມິນຈະຍືນຍົງຄົງຕົວໃນພາລະກິດປະຕິວັດ ແລະ ໃນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມຕະຫຼອດໄປ. ຈຸດປະສົງກໍແມ່ນເພື່ອເປັນເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໂຮຈິມິນເນາະ ຄົບຮອບ 135 ປີ ແລະ ຈຸດປະສົງອັນໜຶ່ງກໍແມ່ນເພື່ອຜູກແໜ້ນຄວາມສາມັກຄີລະຫວ່າງກາຍະສິນລາວ, ກາຍະສິນຫວຽດນາມ ທີ່ສືບທອດກັນມາແຕ່ດົນນານເນາະ ກໍຖືວ່າເປັນການແລກປ່ຽນບົດຮຽນເຊິ່ງກັນແລະກັນເຈົ້າ. ເພາະຝ່າຍທາງກາຍະສິນແຫ່ງຊາດລາວຂອງພວກເຮົາກໍໄດ້ປະກອບສ່ວນນຳພວກເພິ່ນເປັນສອງລາຍການເນາະ ມີລາຍການຕີລັງກາເທິງໄມ້ຊາວ ແລ້ວກະຕີລັງກາຂົວດີດເນາະ ແລະ ນອກຈາກນັ້ນກໍແມ່ນລາຍການຂອງພວກເພິ່ນທີ່ນຳມາຕັ້ງແຕ່ຂອງກອງກາຍະສິນຂອງພວກເພິ່ນນຳມາສະແດງນຳພວກເຮົາເນາະເຈົ້າ. ອັນນີ້ເປັນຄັ້ງທີສອງແລ້ວເນາະ ທີ່ວ່າໄດ້ສະແດງແລກປ່ຽນເນາະ. ຄັ້ງຜ່ານມາກໍແມ່ນກາຍະສິນຂອງແຫ່ງຊາດຂອງເພິ່ນໄດ້ມາສະແດງຮ່ວມແລ້ວ ແລະ ຊຸດນີ້ເປັນກາຍະສິນຈາກນະຄອນຮ່າໂນ້ຍເນາະ ນະຄອນຮ່າໂນ້ຍມາສະແດງ ກໍຖືວ່າເປັນການແລກປ່ຽນແລ້ວກໍຍັງບໍ່ແລ້ວ ຍັງເປັນການພົບປະລະຫວ່າງນັກສະແດງດ້ວຍກັນ ທີ່ພວກເຂົາໄດ້ເຄີຍໄປສຶກສາຮຽນຢູ່ ສສ ຫວຽດນາມນຳກັນເນາະ ແລ້ວກໍກັບມາໄດ້ມາພົບມາພໍ້ກັນ ແລ້ວກໍນອກຈາກສະແດງແລ້ວກໍຍັງພົບພໍ້ກັນ ຮັກແພງກັນ ແບບອ້າຍແບບນ້ອງ ແບບໝູ່ແບບເພື່ອນ. ທຸກຄັ້ງກໍມີຄວາມສົນໃຈທຸກຄັ້ງເນາະ ຜູ້ຊົມກໍແມ່ນໃຫ້ຄວາມສົນໃຈ ຖ້າມີການສະແດງແລກປ່ຽນລະຫວ່າງສອງຊາດ. ນອກຈາກນັ້ນການສະແດງຂອງກາຍະສິນລາວເຮົາກໍເຊັ່ນກັນເນາະ ຖ້າວ່າມີການສະແດງກໍຖືວ່າໃຫ້ຄວາມສົນໃຈຈາກທ່ານຜູ້ຊົມຫຼາກຫຼາຍທີ່ສຸດເນາະ. ອັນນີ້ກໍຖືວ່າກອງກາຍະສິນແຫ່ງຊາດຂອງພວກເຮົາ ກໍອີກເທື່ອໜຶ່ງກໍຕ້ອງຂໍຂອບອົກຂອບໃຈນຳບັນດາທ່ານຜູ້ຊົມທຸກໆທ່ານເນາະ ທີ່ຍັງໃຫ້ກຳລັງໃຈແກ່ນັກສະແດງຂອງພວກເຮົາເນາະ ບໍ່ວ່າຈະເປັນນັກສະແດງຂອງລາວເຮົາ ນັກສະແດງຂອງຫວຽດນາມຂອງພວກເຮົາເຈົ້າ. ອີກເທື່ອໜຶ່ງເນາະ ກໍຖືວ່າພວກເຮົາຈັດການສະແດງຄັ້ງນີ້ແລ້ວ ກໍຍັງອີກເນາະ ມື້ວັນທີ 30 ທ້າຍເດືອນນີ້ເນາະ ແລ້ວກໍ 31 ວັນທີ 1 ເນາະ ພວກເຮົາກໍຈະສະແດງເນື່ອງໃນໂອກາດວັນເດັກນ້ອຍສາກົນ ວັນປູກຕົ້ນໄມ້ແຫ່ງຊາດເນາະ. ຢ່າລືມຢ່າພາດ ມີຫຼາກຫຼາຍລາຍການທີ່ສຸດເນາະ ສະເພາະລາຍການຂອງພວກເຮົາທີ່ຈະຈັດສະແດງມື້ນັ້ນ ພິເສດພິເສດເນາະ ຈະມີລາຍການແບບເດັກນ້ອຍຫຼາຍທີ່ສຸດເນາະເຈົ້າ. ມື້ນັ້ນກໍແມ່ນຖືວ່າຈະໄດ້ຂາຍປີ້ເນາະ ຂາຍປີ້ ແຕ່ວ່າເດັກນ້ອຍແມ່ນປີ້ໜຶ່ງສອງຄົນເນາະ ປີ້ໜຶ່ງຕໍ່ສອງຄົນ ແຕ່ຜູ້ໃຫຍ່ກໍປີ້ໜຶ່ງເນາະເຈົ້າ. ພົວພັນມາໄດ້ທີ່ໂຮງກາຍະສິນແຫ່ງຊາດຂອງພວກເຮົາ ເວລາ 19 ໂມງ 30 ນາທີເຈົ້າ. ແລະກໍມີພາກສວຍນຳຂອງວັນທີ 1 ຂອງວັນທີ 1 ແລະພວກເຮົາຈະຈັດກິດຈະກຳຕອນສວຍກໍຄື 10 ໂມງຫາ 11 ໂມງເຄິ່ງເຈົ້າ. ການສະແດງກາຍະສິນໃນຄັ້ງນີ້ປະກອບມີ ການສັນລະເສີນປະທານໂຮຈິມິນ, ທ່ານເປັນຜູ້ນຳແຫ່ງໄຊຊະນະ, ຕີລັງກາເທິງໄມ້ຊາວ, ຕັ້ງມືແອນອ່ອນ, ຫ້ອງຮຽນຂອງນ້ອງໝານ້ອຍຄຳຮູ້, ໂຍນຮັບມະຫັດສະຈັນ, ຕະຫຼົກ, ລີລາການຂຶ້ນຄັນໄດ, ເຊືອກແພຄູ່, ເລື່ອນລອຍ, ມາຍາກົນ, ສັດງູ, ຕີລັງກາເທິງຂົວດີດ ແລະ ບົດຟ້ອນລາວ-ຫວຽດນາມ. ເຊິ່ງການສະແດງສິລະປະກາຍະສິນໃນຄັ້ງນີ້ ແມ່ນໄດ້ຮັບຄວາມສົນໃຈຈາກມວນຊົນເປັນຈຳນວນຫຼາຍ.